ຄວນເມື່ອຍ ທີ່ມັນຈະມີການເຮັດວຽກກາງຄືນເນາະ ຫຼືວ່າວຽກໂອທີເນາະ ໂຮງງານພີ່ນ້ອງເອີຍ ໂຮງງານກວດຫຍັງພີ່ນ້ອງເອີຍ. ແຕ່ວ່າລາວໃຕ້ກໍໄດ້ມາເຮັດຄັ້ງແລກພີ່ນ້ອງເອີຍ ກໍໄດ້ມາເບິ່ງເຂົາເຈົ້າ ກໍໄດ້ມາເຮັດນຳເຂົາເຈົ້າພີ່ນ້ອງເອີຍ. ກໍງານກໍໜັກໜ່ວງພໍສົມຄວນ ຖ້າສົມມຸດວ່າຊິໄດ້ເງິນມາໄດ້ພີ່ນ້ອງເອີຍ ກໍບໍ່ແມ່ນຂອງງ່າຍພີ່ນ້ອງເອີຍ. ກາງຄ່ຳກາງຄືນກໍໄດ້ເຮັດ ອົດຫຼັບອົດນອນພີ່ນ້ອງ. ອັນນີ້ຕັດມາເຮັດວຽກກາງເວັນພີ່ນ້ອງເອີຍ ຫຼືວ່າເຮັດວຽກລາຍວັນ ຫຼືວ່າເຮັດວຽກເປັນມື້ນະພີ່ນ້ອງເອີຍ. ແຕ່ລະມື້ກະໄດ້ມາຂົນກ້ວຍຂຶ້ນລົດພີ່ນ້ອງເອີຍ. ກະບາງຄູ່ບາງຄົນເຂົາເຈົ້າກະເຮັດວຽກໜ້າທີ່ໃຜໜ້າທີ່ມັນຫັ້ນແຫຼະພີ່ນ້ອງເອີຍ. ແຕ່ຄືນ້ອຍບ່າວລາວໃຕ້ນີ້ກະເຮັດວຽກທົ່ວໄປເລີຍພີ່ນ້ອງເອີຍ ເພາະວ່າເຮົາກະມາໃໝ່ເດ້ພີ່ນ້ອງເອີຍ ເຮົາກະບໍ່ຈັກວຽກຈັກງານປານໃດພີ່ນ້ອງ. ກະບ່ອນໃດຫົວໜ້າເພິ່ນສັ່ງໃຫ້ເຮົາໄປເຮັດ ແລ້ວເຮົາກະໄປເລີຍພີ່ນ້ອງເອີຍ. ເພາະວ່າເຮົາບໍ່ທັນມີໜ້າວຽກທີ່ແນ່ນອນ ແລະ ທ່ານຜູ້ຊົມເອີຍ ເຮົາກະຢູ່ໃນຂັ້ນຕອນການແອບວຽກ ຫຼືວ່າການຝຶກວຽກນະພີ່ນ້ອງເອີຍ. ຂັ້ນຕອນໃນການແອບວຽກກະຈະຫຍຸ້ງຍາກແດ່ຈັກໜ່ອຍພີ່ນ້ອງເອີຍ ເມື່ອຍພີ່ນ້ອງເອີຍ. ເຮັດວຽກຫຼາຍຄູ່ຫຼາຍຄົນເຂົາເຈົ້າວ່າບໍ່ເມື່ອຍ ເຮັດວຽກໃນໂຮງງານກະ ໂອ້ຍ ພີ່ນ້ອງເອີຍ ຕາມນ້ອຍບ່າວລາວໃຕ້ໄດ້ເຮັດມານີ້ກະຮູ້ສຶກວ່າເມື່ອຍພໍສົມຄວນທ່ານຜູ້ຊົມເອີຍ. ສ່ຳຊິຜ່ານມາໄດ້ໃນແຕ່ລະມື້ ໃນແຕ່ລະມື້ ໃນແຕ່ລະວັນພີ່ນ້ອງເອີຍ ກະບໍ່ແມ່ນຂອງງ່າຍພີ່ນ້ອງເອີຍ ຫຼອດລົ້ມຫຼອດຕາຍພີ່ນ້ອງເອີຍ. ສ່ຳຊິໄດ້ເງິນມາຫຼັກແສນພີ່ນ້ອງເອີຍ ຫຼັກແສນກີບພີ່ນ້ອງເອີຍ ແສນປາຍ ກະບໍ່ແມ່ນຂອງງ່າຍເດີພີ່ນ້ອງເອີຍ. ໄດ້ເງິນມາຍາກພີ່ນ້ອງເອີຍ ແຕ່ວ່າເຮົາໃຊ້ມານີ້ໜ້ອຍດຽວ ຄາວດຽວກະໝົດແຫຼະພີ່ນ້ອງເອີຍ. ສຳລັບການເຮັດວຽກຢູ່ນີ້ກະມີທັງຄົນລາວ ຄົນຫວຽດພີ່ນ້ອງເອີຍ ແລະກະມີຫຼາຍໆຊົນຊາດຊົນເຜົ່າມາປົນເປນຳກັນພີ່ນ້ອງເອີຍ. ກະໃນໂຮງງານກະໜຶ່ງໆ ພີ່ນ້ອງເອີຍ ກະມີຫຼາຍສິບຄົນພີ່ນ້ອງເອີຍ ເຮັດວຽກເຮັດງານເນາະ ໄດ້ມາຫາເງິນຫາຄຳພີ່ນ້ອງເອີຍ. ຈະມີຊາວຕ່າງເຂດຕ່າງແຂວງຕ່າງບ້ານຕ່າງເມືອງພີ່ນ້ອງເອີຍ ມາໂຮມມາຢູ່ມາເຮັດນຳພີ່ນ້ອງເອີຍ. ເພາະວ່າເງິນຊຸມື້ນີ້ກະບ່ອນຫາເງິນຫາຄຳມັນກະຄ່ອນຂ້າງຫຍຸ້ງຍາກຫຼາຍພີ່ນ້ອງເອີຍ ຄ່ອນຂ້າງຫາຍາກພີ່ນ້ອງເອີຍ. ກະຈຳເປັນແຫຼະພີ່ນ້ອງເອີຍ ຍາກສ່ຳໃດ ລຳບາກສ່ຳໃດກະອົດກະສູ້ກະເຮັດພີ່ນ້ອງເອີຍ. ເພາະວ່າເຮົາບໍ່ມີວຽກເຮັດງານທຳເດ້ພີ່ນ້ອງເອີຍ ກະຈຳເປັນອົດໄປສູ້ໄປແຫຼະພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ກະຊິໄດ້ເອົາກ້ວຍຂຶ້ນລົດນະພີ່ນ້ອງເອີຍ. ກະຝາກເຂົ້າມາເປັນກຳລັງໃຈໃຫ້ນ້ອຍບ່າວລາວໃຕ້ແດ່ເດີພີ່ນ້ອງເອີຍ ບໍ່ວ່າຈະເປັນພີ່ນ້ອງທາງພາຍໃນ ແລະ ຕ່າງປະເທດພີ່ນ້ອງເອີຍ. ກຽມລົງວຽກແລ້ວບໍ່? ສະບາຍດີເດີພີ່ນ້ອງໝົດສູ່ຄູ່ສູ່ຄົນພີ່ນ້ອງເອີຍ. ກະມື້ນີ້ຊິໄດ້ມາເກັບພາບບັນຍາກາດລວມໆ ພີ່ນ້ອງເອີຍ. ຕອນນີ້ພີ່ນ້ອງເຮົາ ຫຼືວ່າສາວຜູ້ອອກແຮງງານພີ່ນ້ອງ ກຳມະກອນພີ່ນ້ອງ ກະໄດ້ກຽມທະຍອຍອອກໄປວຽກໄປງານພີ່ນ້ອງເອີຍ. ຫຼາຍຄູ່ຫຼາຍຄົນກະໄດ້ກະກຽມແລ້ວພີ່ນ້ອງເອີຍ. ສ່ວນນ້ອຍບ່າວລາວໃຕ້ນີ້ກະເຂົ້າສວຍແດ່ຈັກໜ່ອຍພີ່ນ້ອງເອີຍ. ສ່ວນຫຼາຍເຂົາເຈົ້າເຮັດວຽກຢູ່ລັອກຕາມຢູ່ປ່າກ້ວຍນີ້ ເຂົາເຈົ້າກະເຂົ້າກ່ອນ ທ່ານຜູ້ຊົມເອີຍ. ຕ ອນນີ້ກໍເລີ່ມສະຫງົບແລ້ວພີ່ນ້ອງເອີຍ ຫຼັງຈາກເຂົາເຈົ້າກໍໄດ້ເດີນທາງໄປເຮັດວຽກເຮັດງານພີ່ນ້ອງເອີຍ. ຕອນນີ້ກໍຍັງໜ້ອຍພີ່ນ້ອງ ຍັງແຕ່ຜູ້ທີ່ເຂົາເຈົ້າໄດ້ເຮັດວຽກໂຮງງານພີ່ນ້ອງເອີຍ ເຂົາເຈົ້າໄດ້ເຂົ້າສວຍພີ່ນ້ອງເອີຍ ເຂົ້າສວຍ ຫຼືວ່າເຂົ້າຊ້າຫັ້ນແຫຼະທ່ານຜູ້ຊົມເອີຍ ເພາະວ່າໂມງເຮັດວຽກ ອັນນັ້ນ ລະຫວ່າງຄົນເຮັດວຽກໃນໂຮງງານ ແລະກະຄົນເຮັດວຽກຢູ່ຕາມສວນກ້ວຍ ຫຼືວ່າປ່າກ້ວຍນີ້ ມັນຈະຕ່າງກັນພີ່ນ້ອງເອີຍ. ບາງຄົນເຂົາເຈົ້າກະເຂົ້າມາແຕ່ 6 ໂມງພີ່ນ້ອງເອີຍ ບາງເທື່ອກະ 4 ໂມງ ຫຼືວ່າ 5 ໂມງພີ່ນ້ອງ ເພາະວ່າສີດຢູກສີດຢາ ສ່ວນຫຼາຍເຂົາເຈົ້າກະເຂົ້າມາ ເຂົ້າແຕ່ເຊົ້າຫັ້ນແຫຼະພີ່ນ້ອງເອີຍ ເພື່ອຄວາມປອດໄພແດ່ພີ່ນ້ອງເອີຍ ເພາະວ່າເຂົ້າສວຍແລ້ວມັນຈະແດດແຮງພີ່ນ້ອງເອີຍ ເຮັດໃຫ້ຮ່າງກາຍກໍບໍ່ຮັບພີ່ນ້ອງເອີຍ. ກະມື້ນີ້ກະຊິໄດ້ເກັບພາບບັນຍາກາດໃຫ້ພີ່ໃຫ້ນ້ອງໄດ້ມາເບິ່ງນຳກັນພີ່ນ້ອງເອີຍ ອີກຕື່ມພີ່ນ້ອງເອີຍ ເພາະວ່າຕອນນັ້ນກະໄດ້ເກັບແລ້ວພີ່ນ້ອງເອີຍ ແຕ່ວ່າມື້ນີ້ກະຊິໄດ້ມາເກັບພາບໃຫ້ພີ່ໃຫ້ນ້ອງໄດ້ມາເບິ່ງມາຊົມຕື່ມພີ່ນ້ອງເອີຍ. ນີ້ທາງນີ້ຈະເປັນແຄມພີ່ນ້ອງເອີຍ ແຄມບ່ອນພັກຂອງຄົນລາວ ຄົນຫວຽດແຫຼະພີ່ນ້ອງເອີຍ ແຄມພັກເຊົາຍາມກາງຄ່ຳກາງຄືນພີ່ນ້ອງເອີຍ. ຍາມກາງຄ່ຳກາງຄືນພີ່ນ້ອງເອີຍ ກໍມາພັກຢູ່ພີ້ທ່ານຜູ້ຊົມເອີຍ. ທາງນີ້ກໍເປັນປ້ອມຍາມພີ່ນ້ອງເອີຍ ປ້ອມຍາມຂອງ ລປພ ພີ່ນ້ອງເອີຍ. ເວລາເຂົ້າອອກເດ້ພີ່ນ້ອງ ເຂົາເຈົ້າກໍໄດ້ກວດ ມີສອງດ້ານນະພີ່ນ້ອງເອີຍ ທາງນີ້ກັບທາງເບື້ອງນັ້ນ. ພຸ້ນແຫຼະພີ່ນ້ອງເອີຍ ທາງນັ້ນຈະເປັນໂຮງງານບ່ອນເຮັດວຽກທ່ານຜູ້ຊົມເອີຍ ໂຮງງານກ້ວຍນະທ່ານຜູ້ຊົມເອີຍ ກໍແມ່ນທາງນັ້ນທ່ານຜູ້ຊົມ. ອັນນີ້ບ່ອນຍາມຂອງ ລປພ ພີ່ນ້ອງ ມີສອງດ້ານພີ່ນ້ອງເອີຍ ຟາກເບື້ອງນັ້ນແດ່ ເພາະວ່າທາງບ່ອນນີ້ກໍມີເປັນສີ່ແຍກທ່ານຜູ້ຊົມເອີຍ. ນີ້ແມ່ນບັນຍາກາດຍາມຄ່ຳພີ່ນ້ອງເອີຍ ຫຼັງຈາກເຮັດວຽກໂອພີ່ນ້ອງເອີຍ. ພີ່ທ່ານຜູ້ຊົມ ບໍ່ມີສັນຍານຢູ່ຫັ້ນ ແມ່ນບໍ່ວ່າ ພີ່ນ້ອງເອີຍ ຕອນນີ້ກຳລັງຊິໄດ້ເລີ່ມເຂົ້າວຽກເຂົ້າງານພີ່ນ້ອງເອີຍ ຫຼາຍຄູ່ຫຼາຍຄົນກໍທະຍອຍອອກວຽກອອກງານພີ່ນ້ອງ. ນີ້ທ່ານຜູ້ຊົມເອີຍ ນີ້ພີ່ນ້ອງເອີຍ ພີ່ນ້ອງ ທະຍອຍເຂົ້າໄປວຽກໄປງານແລ້ວພີ່ນ້ອງເອີຍ ມື້ນີ້ບັນຍາກາດຍາມເຊົ້າພີ່ນ້ອງ.